ວ້າ ກິນຍຸລົງເບິດ ເຫັນບໍ່? ຈົນໂມມພຸ້ນ ລົງພື້ນເບິດ. ໂອ້ ໂກນເບິດເນາະ. ດິນຍັງບໍ່ອີ່ມນ້ຳຫັ້ນນະພີ່ນ້ອງ. ແຕ່ບ່ອນນີ້ນະ ລົດມັນເຂົ້າບໍ່ໄດ້ແນ່ ບ່ອນ ກໍເລີຍແບບໂຄ້ງແດ່ຫັ້ນນະ. ແຖວນີ້ນະ ຍັງອັນແຈບຢູ່ແຖວນີ້ ຈັກແຫຼະ ກັນວ່າຊິຕົກຄ່ຳມາອີກ. ໂອ້ຍ ມືດ ປາດໂທ້ ເລິກແທ້ອັນນີ້ ຝົນກໍໄດ້ ນ້ຳເປິນເວີນຢູ່ອັນນີ້ພີ່ນ້ອງ. ອຸ້ຍ ສົມຍາມນາ ເນາະ ສົມອອກຍາມນາ ຍາມນາແຫຼະນີ້ນະ ຈັກລະວ່າຍາມໄປຊ່າງ ນ້ຳເປິນເວີນຢູ່ພີ່ນ້ອງ. ຕອນນີ້ນະ 12 ໂມງ 12 ໂມງແລ້ວພີ່ນ້ອງເອີຍ ທ່ຽງແລ້ວ ທ່ຽງແລ້ວ 12 ໂມງເນາະ. ຝົນຍັງບໍ່ຢຸດ ຍັງບໍ່ເຊົາຢູ່ຝົນ ກໍເລີຍອົດບໍ່ລົນທົນບໍ່ໄຫວ ເລີຍອອກມາເລາະທົ່ງເລາະທ່າພີ່ນ້ອງເອີຍ. ບໍ່ແມ່ນເລາະຫາຫຍັງດອກ ເລາະຫາງົວ ງົວເຖົ້າ. ມື້ເຊົ້ານີ້ນະ ເພິ່ນຜູ້ນີ້ປ່ອຍແລ້ວບໍ່ໄດ້ເບິ່ງວ່າຊະວ່າງົວມັນລຸກບໍ່ໄດ້ບໍ່? ບໍ່ ຂ້ອຍກະໂຈມມັນລຸກໄດ້ ໂຈມ ມັນລຸກບໍ່ໄດ້ ແຕ່ວ່າປ່ອຍ ມັນລຸກໄດ້ແລ້ວ ແລ້ວຂ້ອຍເອົາໄປໃສ່ຄອກໄວ້. ແຕ່ຂ້ອຍບໍ່ໄດ້ມັດໄວ້. ບໍ່ໄດ້ມັດໄວ້ ແລ້ວມັນໄປບັດ ບໍ່ ກໍເລີຍຢ້ານມັນລົ້ມລຸກບໍ່ໄດ້. ບໍ່ດັງຂາກ້ອງມາ ຕັ້ງກັນໂຮມໄປ. ສະບາຍດີເດີພີ່ນ້ອງເດີ ສະບາຍດີ. ໜາວເດ້ ພາລະກິດຕາມຫາງົວ ມື້ນີ້ ມື້ນີ້ນະ. ໂອ້ຍ ໂພດໂພນ້ຳເນາະ ໂອ້ຍ ເລິກແທ້ອັນນີ້ພີ່ນ້ອງເອີຍ. ດູເຮັດນານີ້ ນະ ເຫັນບໍ່ ສຽງລົດເຂົາເຈົ້າໄປຫາເລາະໝາຍບ່ອນລົງກ້ານອຶ່ງມື້ແລງນະ. ເອົາອີ່ຫຼີເຖົ້າເອີຍ. ຕົກຊ່ວງອັນ 4 ໂມງ ຊິເຂົ້າ 5 ໂມງນີ້ແຫຼະ ຝົນຕົກລົງມານະ. ແຕ່ວ່າຕົກມື້ນີ້ເບິດມື້ເລີຍ ມື້ແລງນີ້ໄດ້ກ້ານອຶ່ງພີ່ນ້ອງເອີຍເນາະ. ຄືອັນບ່າວຄຳນີ້ປວດນຳອຶ່ງເລີຍ. ຝົນຕົກໃໝ່ນະ ບໍ່ແມ່ນຫຍັງດອກ ລຸ້ນປວດຈາກກ້ານອຶ່ງພີ່ນ້ອງເອີຍ. ກຳລັງຊິດັງໄຟ ຍ່າງປີ້ງຄືເກົ່າເນາະ. ໂທດຂໍອະໄພນຳພີ່ນ້ອງເນາະ. ໂອ້ ຟ້າເຫຼື້ອມແທ້. ຟ້າເຫຼື້ອມ ຟ້າເຫຼື້ອມ. ເຫັນບໍ່ ຟ້າດັງພີ່ນ້ອງ. ເຫັນວ່າມື້ນີ້ຕົກເບິດມື້ນະ ບ່າວຄຳ ໂອ້ຍ ເລີຍກ້ານອຶ່ງໂລດ. ກ່ອນອື່ນກໍທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີກັນເບິດສູ່ຜູ້ສູ່ຄົນ ທັກທາຍສະບາຍດີຍາມເຊົ້າພີ່ນ້ອງເອີຍ. ຊ່ວງເຊົ້າ ຍາມເຊົ້າກໍຄືຊິແບບນີ້ແຫຼະ ບັນຍາກາດຝົນຕົກ. ດຽວຊິຖ່າຍຄລິບ ດຽວຊິຖ່າຍໃຫ້ເບິ່ງເດີພີ່ນ້ອງເດີເນາະ ດິນທີ່ວ່າທາງບ່າວຄຳດຸດມາໄວ້ວ່າຖົມໄວ້ວ່າຊິຕັ້ງເສົາ. ຝົນຕົກ ຝົນຕົກຮຳນະ ຝົນຕົກໂຮຍແລ້ວມັນເປັນແນວໃດ? ມື້ກີ້ນີ້ບ່າວຄຳເຫັນແລ້ວມື້ກີ້ນີ້ ດຽວຍັງບໍ່ທັນໄດ້ຖ່າຍໃຫ້ເບິ່ງ. ມັນແບບວ່າ ຄືເວົ້າແຫຼະພີ່ນ້ອງເນາະ ດິນມັນຍັງບໍ່ທັນໄດ້ຖືກນ້ຳຈັກເທື່ອ ມັນເລີຍຍັງບໍ່ແຈບບໍ່ຫຍັງຫັ້ນນະ. ອາກາດມືດຄຶບ ມືດ. ຕິບໍ່ຄຳມັນດັງຕັ້ງແຕ່ 4 ໂມງແຫຼະ ແຕ່ວ່າມື້ກີ້ນີ້ນະ ມີຄົນມາເຝົ້າ. ແຕ່ວ່າມື້ກີ້ນີ້ນະ ມີຄົນມາພັກຢູ່ຮ້ານຫັ້ນນະ ຝົນຕົກແລ້ວເພິ່ນຂັບລົດບໍ່ໄຫວ ເລີຍຈອດລົດມາພັກຢູ່ນີ້ກ່ອນ. ຕັດໄມ້ອ້ອຍກ່ອນ. ຕ່າງຕັ້ງແຕ່ມື້ວານນີ້ພຸ້ນ. ວານນີ້ຕອນບໍ່ຄຳໄປອັນ ປູກມ່ວງນັ້ນ ມືດຈະມືດຈານຢູ່ຕອນຕີນລົດແຕກ. ເອົາໄວ້ກິນເນາະ. ໄປຂ້າງນອກພີ່ນ້ອງເອີຍ. ວ້າ ກິນຍຸລົງເບິດ ເຫັນບໍ່? ຈົນໂມມພຸ້ນ ລົງພື້ນເບິດ. ໂອ້ ໂກນເບິດເນາະ. ດິນຍັງບໍ່ອີ່ມນ້ຳຫັ້ນນະພີ່ນ້ອງ. ກັບບ່ອນນີ້ນະ ລົດມັນເຂົ້າບໍ່ໄດ້ແນ່ ບ່ອນ ກໍເລີຍແບບໂຄ້ງແດ່ຫັ້ນນະ. ແຖວນີ້ນະ ຍັງອັນແຈບຢູ່ແຖວນີ້. ຈັກແຫຼະ ກັນວ່າຊິຕົກຄ່ຳມາອີກ. ພຸ້ນ ມືດເບິດພຸ້ນ ມີດກໍໄລ່ຂຶ້ນເໜືອເບິດ. ໂອ້ຍ ລືມ ເຂົ້າກ່ອນ. ດິນກະລະບົບເດ້ເນາະພີ່ນ້ອງເນາະ. ຖືວ່າແຮງເຕີບ. ນີ້ເດ້ ນ້ຳຈົນອ່າງ. ໂອ້ ມື້ນີ້ຢ້ານຕົກເບິດມື້ຢູ່ມື້ນີ້. ເອົາ ຍາມເຊົ້າ ຍາມເຊົ້າກໍຄືຊິປະມານນີ້ແຫຼະພີ່ນ້ອງເອີຍເນາະ. ເຊົ້າ. ຕົກມາອີກແລ້ວພີ່ນ້ອງເອີຍ ຕົກໂລດນະ. ຄັນວ່າຕົກແບບມີຝົນ ຄັນຕົກມີລົມນະ ໂອ້ຍ ອັນຕະລາຍ. ມື້ວານນີ້ກະຄືເຫັນເຂົາເຈົ້າໂພສລົງ ຄືວ່າຫຼັງຄາປີ້ນໄປຕັ້ງຖອຍຫຼັງວ່າຊັ້ນ ຢູ່ແຖວເຂດບ້ານເຮົານີ້ແຫຼະ. ລົງແລ້ວ ປຶບ ຕ້ອງແຮງເດ້ພີ່ນ້ອງເອີຍ. ມືດເບິດທາງນັ້ນກໍໄດ້. ໂອ້ ບໍ່ແລງກ້ານອື່ນໂລດ ບໍ່ແລງນີ້ລົດ. ປຶດໂທ້ ລຶກກວ່າພີ່ນ້ອງເອີຍເນາະ ມືດປານຜີສັງ. ຂະໜາດ 9 ໂມງແລ້ວເດ້ນີ້ 9 ໂມງຊິເຂົ້າ 10 ໂມງແລ້ວພີ່ນ້ອງເອີຍ ແຮງມືດ. ບໍ່ຄຳຄິດວ່າບໍ່ຕົກມື້ນີ້ ຊິຕົກມື້ໃດ? ຜະລຶກອີ່ຫຼີເນາະ. ມືດແລ້ວພີ່ນ້ອງເອີຍ. ທາງນີ້ກໍປຽກເບິດ. ເຫັນບໍ່? ໂອ້ ບໍ່ຄຳຊິໄດ້ເຄຍດິນເຂົ້າມາຖົມອີກແລ້ວ. ອໍ ໂທ້ ພຸ້ນ ທາງບໍ່ຄຳຊິໄປນະພີ່ນ້ອງ ໝອກມືດມົວເບິດອີ່ຫຼີ. ໂອ້ ບໍ່ລອດບໍ່ເຫຼືອ ບໍ່ຄຳຄິດວ່າ ມັນຮອບທີບຄົບກວມເບິດ. ໂອ້ ຄັນວ່າບ່ອນເສົາຫຼຸບລົງນີ້ ແຮງຊິໄດ້ໂຈມຂຶ້ນອີກ ເອົາເນາະ. ຍັງຢູ່ພີ່ນ້ອງ ຍັງກອງໄວ້ຢູ່. ໂອ້ ໝອກມາແລ້ວພີ່ນ້ອງເອີຍ ທາງນັ້ນ ຕົກແທ້ໆ ບາດນີ້. ໂອ້ ເຕີບໜຶ່ງແຫຼະ ບໍ່ຄຳຄິດວ່າ. ໂອ້ ດຳອິ້ມໆ ມາແລ້ວ. ໂອ້ ທາງເບິ່ງພີ່ນ້ອງວ່າຊິໄດ້ໄປຈັກໂມງ ໄປຖ່າຍຄລິບກໍໄດ້. ດຽວລໍຟັງເບິ່ງຝົນກ່ອນ ວ່າຊິຢຸດຕອນໃດ ຊິເຊົາຕອນໃດ. ແຮງມາກ. ນີ້ໄຫຼວົນໄປວົນມາຢູ່ເນາະ. ຕົກ ຕົກ ຈັ່ງໃດກໍບໍ່ໄດ້ບາດ. ນ້ຳມັນໜາ ຕົກ ຕົກແບບຕົກດີຄັກ ຕົກແຕ່ 4 ໂມງເຊົ້າ ຈົນຕອນນີ້ ມື້ນີ້ໜ້າຈະຕົກເບິດ ຢູ່ໃສກໍຕົກມື້ນີ້ນະ. ເພາະວ່າເບິ່ງໃນອັນພະຍາກອນອາກາດກໍຄືວ່າ 100% ເດ້ ມື້ນີ້ 100% ແຕ່ວ່າຕົກແຮງອີ່ຫຼີ ລາວກໍຊິພັກຢູ່ ແລງຊິໄປກ້ານອື່ນ. ໂອ້ຍ ກໍໄປກ້ານໄດ້ແຫຼະ ເພາະວ່າຜ້າບໍ່ທັນ ຢ້ານມັນບໍ່ອອກ. ບໍ່ ຢ້ານມັນບໍ່ມີນ້ຳ. ມີ ກໍເບິ່ງເວລາເຮົາຫານ້ຳເຕັມ. ເບິ່ງ ເບິ່ງ ຄ່ອຍບາດແຮງ ບາດຄ່ອຍບາດແຮງຢູ່ພີ່ນ້ອງເອີຍເນາະ. ໄປໄດ້ຢູ່ບໍ່ແບບນີ້? ທາງໄປພຸ້ນແຮງອີກ ທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ. ລຸ້ນແບບໄຕ້ໄຟນະ ລຸ້ນນີ້ເນາະ 9 ໂມງ 10 ໂມງກາງເວັນ ໄຕ້ໄຟໄວ້. ພໍດີວ່າມື້ນີ້ນະ ວ່າຊິພາກັນເດີນທາງໄປຫານ້ອງກະແຕພີ່ນ້ອງເນາະ. ຄືໄດ້ຍິນທາງຜູ້ຊົມແຊັດມາວ່າຊິໄປຫານ້ອງແຕພຸ້ນແຫຼະ ແລ້ວກະວ່າກັນວ່າຊິໄປທາງໃດ ແຕ່ວ່າລຸ້ນວ່າບໍ່ຮູ້ຊິໄປໄດ້ຢູ່ບໍ່. ມືດເລີຍ ມືດເຂົ້າມືດເຂົ້າ. ລົດກໍຍັງໃກ້ຕາ. ບໍ່ໃກ້ເດີນ. ໄປພີ່ນ້ອງເອີຍ ອັນນີ້ກະລຸ້ນ ອັນນີ້ຍັງບໍ່ທັນໄດ້ໄປທາງໃດພີ່ນ້ອງເອີຍ. ແຮງເປັນຕາຢ້ານບາດນີ້ເນາະ. ອໍ ແມ່ນຢູ່ ດີແຕ່ວ່າມັນຍັງບໍ່ລົມ ແຕ່ວ່າລົມນີ້ ໂອ້ຍ ຢູ່ຍາກອີ່ຫຼີພີ່ນ້ອງເອີຍເນາະ. ຄືວ່າມືດກະເດຍຢູ່ເດ້. ແນມຫຍັງຈະບໍ່ເຫັນພີ່ນ້ອງລະ. ໃຫ້ກວ່າຊິຄ່ຳ ຈັກໂມງນີ້? 9 ໂມງ 9 ໂມງ ເຂົ້າ 10 ໂມງແຫຼະ. ບໍ່ຕ້ອງແຮງມື້ນີ້ ຕ້ອງແຮງມື້ໃດກວ່າເນາະ. ແມ່ນຢູ່ບໍ່ກາງເວັນນີ້? ນຶກວ່າອີ່ຫຼີເນາະ. ຝົນຕົກກໍຊິໄດ້ຂາຍຂອງຢູ່ບໍ່ບາດນີ້? ຮະ? ໄດ້ຂາຍມິດຈີລີ. ໂອ້ຍ ຝົນຕົກຊິແຮງເຕັກແລ້ວບາດນີ້ ເຂົາເຈົ້າໄດ້ອຶ່ງໄດ້ຫຍັງແລ້ວກໍບໍ່ໄດ້ຂາຍເຄື່ອງເລີຍແລ້ວບາດນີ້. ຝາກເດີ ໝໍໄພມາແລງຊິພາເຈົ້າໄປຕາກ. ເອີ ຊິຂາຍແລ້ວ ໄປຕັ້ງແຕ່ 5 ໂມງເລີຍ. ກຽມໄວ້ເນາະ. ໄປນັ່ງເຝົ້າແລ້ວ. ເອີ ໄປນັ່ງເຝົ້າບ່ອນເຮົາເອົາປູຈານີ້ແຫຼະ. ນັ່ງລໍນັ່ງຖ່າຍກ່ອນ ລຸ້ນກັນອີກພີ່ນ້ອງເອີຍ ວ່າຊິເຊົາຊິເຫຼືອແນວໃດ. ຢາກຊິເບິ່ງບໍ່ຮູ້ຊິຕົກລົງ ໜາວ ຄືໜາວແທ້. ໜາວ ໜາວ ບັນຍາກາດແບບນີ້ ນອນຊິ ເຮົາກິນນອນ ນອນແຕ່ເຊົ້າເລີຍ ນອນແຕ່ເຊົ້າເລີຍ. ໄມ້ເຮົາຍັງສາມໂຕເນາະ ເອີ ຕັບນອນ. ໂດນເຕີບແລ້ວບັດນີ້. ປົກກະຕິນີ້ເດືອນ 3 ເນາະ. ຂຶ້ນສ້າງໂຕະຫຳດອກມ່ວງອີກແລ້ວ ດອກມ່ວງດອກງິ້ວແຫຼະ ເພື່ອເກີດ 3 ປີນີ້ນະ ບໍ່ກະທົບເລີຍ ສາວນ້ອຍເຈັດ. ມື້ເຊົ້ານີ້ນະ ຟ້າເຫຼື້ອມ ໄປລົດ ນີ້ແຮງຕິກເປັນງູນວ່າງບັດ ງູເປັນງູ ເນາະ ໂອ້ ຝົນຕົກມາແລ້ວ ຂອງຢູ່ຂອງກິນຄືຊິອອກຫຼາຍຢູ່ດອກບັດນີ້ເນາະ ເນາະ ຈັກເຫັດຫອນ ໂອ້ຍ ສຳບໍ່ປີເລີຍພີ່ນ້ອງເອີຍເນາະ ເຫັດປວກກໍຊິອອກແລ້ວບາດ ເຫັດປວກ ອອກຍາມນີ້ເດີ ມັນຢູ່ໃນນີ້ ເຫັດປວກ ເອົາມາຫວ່ານກ້າ ເຂົາເຈົ້າຫວ່ານກ້າ ເຫັດປວກ ເຫັດຫອນ ເຫັດດິນ ເຫັດດອນ ພີ່ນ້ອງເອີຍ ເຫັດ ຫອນຈະອອກຫຼາຍຢູ່ດອກບັດນີ້ ໃຫ້ຢູ່ໃຫ້ກິນ. ມາອີກແລ້ວ ເປັນເບິດເປັນບາດຢູ່ເນາະ. ໂອເຄ ຊັ້ນພີ່ນ້ອງເອີຍເນາະ ຄລິບນີ້ກໍຄືຊິປະມານນີ້ແຫຼະ ຈົບຄລິບກ່ອນ ຈັ່ງໃດກໍຕິດຕາມເບິ່ງໄປນຳກັນ. ໂອເຄ ພີ່ນ້ອງ ສະບາຍດີ. ອໍ ໂທ້ ເລິກແທ້ອັນນີ້ ຝົນກໍໄດ້ ນ້ຳເປິນເວີນຢູ່ອັນນີ້ພີ່ນ້ອງ. ອຸ້ຍ ສົມຍາມນາ ເນາະ ສົມອອກຍາມນາ ຍາມນາແຫຼະນີ້ນະ ເຈົ້າລະວ່າຍາມໄປຊ່າງ ນ້ຳເປິນເວີນຢູ່ພີ່ນ້ອງ. ຕອນນີ້ນະ 12 ໂມງ 12 ໂມງແລ້ວພີ່ນ້ອງເອີຍ ທ່ຽງແລ້ວ ທ່ຽງແລ້ວ 12 ໂມງເນາະ ຝົນຍັງບໍ່ຢຸດ ຍັງບໍ່ເຊົາຢູ່ຝົນນະ ກໍເລີຍອົດບໍ່ລົນທົນບໍ່ໄຫວ ເລີຍອອກມາເລາະທົ່ງເລາະທ່າພີ່ນ້ອງເອີຍ. ບໍ່ແມ່ນເລາະຫາຫຍັງດອກ ເລາະຫາງົວ ງົວເຖົ້າ. ມື້ເຊົ້ານີ້ນະ ເພິ່ນຜູ້ນີ້ປ່ອຍ ປ່ອຍແລ້ວບໍ່ໄດ້ເບິ່ງວ່າຊະວ່າງົວມັນລຸກບໍ່ໄດ້ບໍ່? ບໍ່ ຂ້ອຍກະໂຈມມັນລຸກໄດ້ ໂຈມ ມັນລຸກບໍ່ໄດ້ ແຕ່ວ່າປ່ອຍ ມັນລຸກໄດ້ແລ້ວ ແລ້ວຂ້ອຍເອົາໄປໃສ່ຄອກໄວ້ ແຕ່ຂ້ອຍບໍ່ໄດ້ມັດໄວ້ ບໍ່ໄດ້ມັດໄວ້ແລ້ວມັນໄປບັດ ບໍ່ ກໍເລີຍຢ້ານມັນລົ້ມລຸກບໍ່ໄດ້. ບໍ່ດັງຂາກ້ອງມາ ຕັ້ງກະໂຮມໄປ. ສະບາຍດີເດີພີ່ນ້ອງເດີ ສະບາຍດີ. ໜາວນີ້ ພາລະກິດຕາມຫາງົວ ມື້ນີ້ ມື້ນີ້ນະ. ໂອ້ຍ ໂພດໂພນ້ຳເນາະ ໂອ້ຍ ລຶກແທ້ອັນນີ້ພີ່ນ້ອງເອີຍ. ລະດູເຮັດນານີ້ ນະ ເຫັນບໍ່ ສຽງລົດເຂົາເຈົ້າໄປຫາເລາະໝາຍບ່ອນລົງກ້ານອຶ່ງມາແລງນະ. ເອົາອີ່ຫຼີເຖົ້າເອີຍ ຂ້ອຍແຫຼະຜູ້ໜຶ່ງ ເຫັນວ່ານັ້ນນີ້ກະ ກ້ານຂຽດ ຂຽດ ຂຽດບໍ່ປານໃດດອກ ຂຽດ ມັນຕ້ອງອັນອຶ່ງ ກ້ານອຶ່ງ ໂຄກມື້ນີ້ ໂອ້ ຄັກແລ້ວ. ດຽວມື້ແລງ ມື້ແລງພີ່ນ້ອງ ມື້ແລງ ມື້ແລງລຸ້ນອີກ ພໍແລ້ວກໍເວົ້າອີກ ຊິໄປຈັບອຶ່ງເດ້ມື້ແລງນີ້. ໂອ້ໂທ້ ບາງບ່ອນເພິ່ນຢອດແລ້ວກໍມີເດ້. ໂອ້ຍ ຝົນຕົກຮຳພໍດີເນາະ ເຂົາທ່າແລ້ວກັບອັນຫຍ້ານາອັນຢອດ. ແຖວອັນນັ້ນ ແຖວ ແຖວບ້ານເຈົ້າບໍ່? ເອີ ພຸ້ນລະ ໄປພີ່ນ້ອງ. ຮະ ຈັ່ງວ່າແຫຼະ ຂ້ອຍວ່າບໍ່ສົ່ງດອກ ຂ້ອຍເບິ່ງ ໄປນີ້ຄືໄປຊື່ເດ້. ຈັກມັນຊິລົ້ມທາງໃດ. ຫາເກັບໝາກມ່ວງອັນຫຼົ່ນປະ ເກັບໝາກມ່ວງສຸກຫຼົ່ນ. ອໍ ເດີ ໜາວເລີຍພີ່ນ້ອງເອີຍ. ຝົນຕົກມາແລ້ວກໍໃບໄມ້ມັນຢາກເປື່ອຍ ແລ້ວກໍເຫັດຮອນກໍເລີ່ມອອກແລ້ວບາດນີ້. ປີນັ້ນບ່າວຄຳມາເອົາເຫັດລະໂງກຢູ່ນຳຫາ ໂອ້ຍ ພີ່ນ້ອງເອີຍ ເປັນຕາສະອອນ. ຄືຊິເຫັນຢູ່ຄລິບເກົ່າແຕ່ກີ້ ປີທີ່ແລ້ວເດ້ເນາະ ເຮີ້ຍເນາະ ມາເອົາກັບສາວອິນແຕ່ ບໍ່ ຊິພໍ້ຢູ່ບໍ່ເຮີ້ຍ? ຍ່າງມາໄກເຕີບແລ້ວເດ້ນີ້. ແບບວ່າອັນຝົນຕົກນີ້ແຮງຢູ່ ແຕ່ວ່າດິນມັນບໍ່ອີ່ມນ້ຳຫັ້ນນະພີ່ນ້ອງ ມັນຮ້ອນແຮງທີ່ຜ່ານມານີ້ ແຕ່ວ່າມັນຫາກະຕົກເທື່ອດຽວນີ້ ຕົກຊຸດກ່ອນນະ ຕົກຄ່ອຍບາດນີ້ ຕົກກໍຊ່ຳບໍ່ຕົກນະເນາະ ຕອນນັ້ນເນາະ. ບັດທີນີ້ນະມັນຕົກແຮງ ມື້ນີ້ນະ ນາລ່ອງ ນາລ່ອງນີ້ຖືວ່າສຸດຍອດ ນາລ່ອງນີ້ ນາໂນນນີ້ ເບິ່ງໃດກໍ ມັນບໍ່ອີ່ມດິນ ບໍ່ອີ່ມນ້ຳ ມັນຮ້ອນ ແຕ່ກີ້ຮ້ອນນະ ດິນມັນຜົງ ມັນຜຸ ມັນຫຍັງນະ ມັນບໍ່ອີ່ມບາດນີ້ ມັນກໍເລີຍແບບວ່າເກັບນ້ຳບໍ່ຢູ່. ມື້ແລງນີ້ ໂອ້ຍ ເຫັນແລ້ວແຫຼະກົບນີ້ ຕາຕັ້ງໂມເລີຍເດ້ນີ້. ໂອ້ ຂ້ອຍຄືປວດແທ້ວະ. ມັນກໍແຖວນີ້ແຫຼະ ຢ່າໄປຊົນຢູ່ຖຽງໄຮ່ຖຽງນາ ຮ້າງຄົນມາຈັກ. ຍັງບໍ່ໄດ້ເຫັນໝູງົວຈັກໂຕເລີຍ ແຕ່ເຮົາມານີ້. ໂອ້ ຝົນຍັງບໍ່ທັນໄດ້ຢຸດໄດ້ຢ່ອນ ຍັງຕົກສາຊາດມາຢູ່ພີ່ນ້ອງເອີຍເນາະ. ໂອ້ ເພິ່ນວ່າອອກໄປຖ່າຍຄລິບກໍຊິອອກໄປອັນເຮືອນນ້ອງແຕຫັ້ນ ໄປຢ້ຽມໄປຢາມເບິ່ງຫັ້ນນະພີ່ນ້ອງເອີຍເນາະ. ເພິ່ນວ່າຝົນມັນຢຸດມັນຢ່ອນ ເພິ່ນວ່າຝົນບໍ່ຢຸດແບບນີ້ກໍ ຫ້ວຍ ລຸ້ນອີກພີ່ນ້ອງເນາະ ວ່າຊິເປັນແນວໃດກໍໄດ້ ວ່າຊິໄປບໍ່ ຫຼືວ່າແນວໃດ. ແຕ່ວ່າບໍ່ໄດ້ໄປ ມື້ນີ້ກໍເປັນມື້ໜ້າ ໄປຕໍ່ ໄປຕໍ່ບໍ່ນີ້? ນີ້ມາຊົນຢູ່ຖຽງນີ້ກ່ອນ ຮະ ໂອ້ ເຮັດຍິບໃບຕອງກຸງນີ້ ເຮັດໝວກ. ຝົນຕົກ ໂອ້ ຕົກຖືກໂທລະສັບຂ້ອຍລະ. ເຮົາຊິເລາະໄປຮອດໃສ ແຕ່ແນມໄປທາງໃດກໍບໍ່ມີຮອດງົວນີ້ ຮະ. ໂອ້ ຍັງຖະໜອດຍາມເພິ່ນນັ້ນ ເອົາ ໂອ້ ຍັງດັງຂຶ້ນນັ້ນ ທັນມາຢູ່ພີ່ນ້ອງເອີຍ. ໂອ້ ເພິ່ນຊິເຮັດຫຼັກໄຟບໍ່ນີ້? ຕໍ່ໜ້ານີ້ແລ້ວກໍໄປພຸ້ນເນາະ ດຶງໄປພຸ້ນເນາະ. ໂອ້ ຄືວ່າຢູ່ທາງພຸ້ນ ຄືວ່າໃກ້ບ້ານຢູ່ ຄືມາດຶງເອົາຢູ່ນີ້ຫວາ. ປາດໂທ້ ຂຶ້ນທັນມາເລີຍ. ຝົນຕົກຮອບນີ້ນີ້ແມ່ນເອົາອຶ່ງ ຄັນວ່າຕົກຮອບໜ້ານີ້ແມ່ນປາກະບອກຂຶ້ນແລ້ວບາດນີ້ ປາກະບອກຕຽມແຫໂລດບາດນີ້ພີ່ນ້ອງເອີຍເນາະ. ອໍ ລົມມາແລ້ວບາດນີ້ ບໍ່ໄດ້ເຫັນຮອດໝູ່ງົວເລີຍນະ ຈາກທີ່ເຮົາແນມໄປນະ. ໂອ້ຍ ເຢັນຈົນໜາວພີ່ນ້ອງເອີຍ. ມື້ນີ້ນະ ພາ FC ເລາະທົ່ງນາມື້ນີ້ ຊົມບັນຍາກາດຕອນຝົນຕົກ ເຢັນຈົນອອກໜາວ. ທາງນີ້ກໍໄດ້ ເພາະວ່າມັນບໍ່ເຫັນແລ້ວ ບໍ່ເຫັນ ບໍ່ເຫັນ. ໜາວເດ້ຂ້ອຍ ເຈົ້າຍັງວ່າຖືກະຈ້ອງເນາະ ຂ້ອຍໄປຖືຫຍັງ? ໂອ້ ຮອດຍາມມັນນະ ແມ່ນອາກາດກໍປ່ຽນແລ້ວເນາະ. ສິ່ງແວດລ້ອມມັນກໍປ່ຽນແລ້ວໃດ໋ ຮອດຍາມຝົນ ຮອດຍາມລະດູເຮັດໄຮ່ເຮັດນາ ກໍຄັນວ່າຍາມແລ້ງກໍອີກແບບໜຶ່ງ ແລ້ງກໍແລ້ງອີ່ຫຼີ ແລ້ງແບບວ່າຮ້ອນ ແລ້ວກໍຂີ້ດິນຂີ້ດອນນີ້ຄືຜົງໄປເບິດນະ. ວ່າຍາມຝົນວ່າສາດລົງມາກະດຽວ ປ່ຽນໄປເບິດ ຄົນລະຢ່າງກັນເລີຍບັດນີ້. ອັນນີ້ແຫຼະເພິ່ນເອີ້ນວ່າທຳມະຊາດກຳນົດເອງເນາະ ທຳມະຊາດສ້າງຂຶ້ນມາເອງວ່າຊັ້ນ. ນີ້ນ້ອງວ່າຊີ້ເດີ ໂອ້ຍ ຈັບ ຊ່ຳຊິຈັບລະອຶກ ແນມໄປທາງໃດກໍເຫັນແຕ່ອຶກເດ້. ລຸ້ນກັນພີ່ນ້ອງເອີຍ ເຫັດເພາະອອກແລ້ວບັດນີ້. ໂອ້ ສ່ຳມາປີແລ້ວ ເຫັດເພາະແລ້ວ. ຝົນຕົກແລ້ວຈັກໜ້ອຍກໍເຫັດເພາະອອກ ຊ່ວງນັ້ນເຮົາໄປຫາແມ່ນບໍ່? ຊ່ວງນີ້ເນາະ. ຂຶ້ນຍ່າງໄປກໍບໍ່ໄດ້ເຫັນເລີຍເຖົ້າເອີຍ. ໂອ້ຍ ກໍໄມ້ຊ່ຳນີ້ກໍອຶກນ້ຳຈົນວ່າ ອຶກບໍ່? ຊ່າງຄືເປັນອັນນີ້ເນາະ. ວ້າ ຫາກະເຫັນນີ້ແຫຼະ ຂ້ອຍກະອຶກກໍໜໍ່ໄມ້ໄວ້. ຮະ ໂອ້ ແມ່ນບໍ່? ຜູ້ເຖົ້າມັນກໍເອົາໂລດນະ ມັນຫາກໍອອກຊ່ວງຝົນຕົກນີ້ຈ້ະ. ອັນໃດຕົກກໍຕົກເບິດມື້ອີ່ຫຼີເດ້ບັດ ບໍ່ໄດ້ຢາກຄິດຢາກຊິຢຸດໜຶ່ງ. ໂອ້ ອັນນີ້ແຫຼະເພິ່ນເອີ້ນວ່າຝົນຕົກໃໝ່ ບໍ່ແມ່ນ. ໂອ້ຍ ເຢັນ ເຢັນເບິດເລີຍຫຼັງ ເຢັນຈົນອອກໜາວ. ໂອ້ຍ ເອົາໃຫ້ປານະ ເຮີ້ຍ ປາກະບອກບືນນະ. ນ້ຳຖືກໂທລະສັບບັດ. ປາດເທີ ນີ້ຍັງຄັກກັນ ເປີດເວີນຢູ່ພີ່ນ້ອງ. ເລາະຫາງົວກໍບໍ່ເຫັນງົວ ເຫັນຢູ່ແຕ່ງົວ ແຕ່ວ່າບໍ່ແມ່ນງົວເຈົ້າຂອງ ງົວຄົນອື່ນ. ເລາະກັບພີ່ນ້ອງເອີຍບັດນີ້. ໂອ້ ກົບຂຽດນີ້ໜຶ່ງ ຮ້ອງຊົມຝົນນ້ຳໃໝ່ພຸ້ນແຫຼະ ແບບນີ້ ປູປາລອຍລ່ອງຫຼິ້ນ ຊົມບ້ອນປ່ຽນວາງ ຜົງພຶກສາຊາດໄມ້ ປິ່ນປົ່ງໃບຂຽວ ມີມ່ວງລຽນເຕັມກົກ ຫຼົ່ນລົງລົມຕ້ອງ ອິນທະນິນໃນຫຍ້າໃນນາຂຽວອ່ອນ ວ່າຊັ້ນ ດູຕ່າງຕາຫຼາກລ້ຳ ຂຽວຊະອຸ່ມຈັ່ງແມ່ນງາມ. ຮະ ເບິ່ງໄປຕາມທົ່ງກວ້າງເຂດຂວາງນາເຮົາ ມີໝູ່ຝູງຊາວຊົນແຂ່ງພົກລົກກ້າ ວ່າຊັ້ນ ບາງພໍ່ຄອງຄອຍຖ້າດຳນາກ້າໃໝ່ ພາໃຫ້ເຂດທົ່ງກວ້າງສີຊ້ອຍຊື່ນໃສແທ້ນາ. ແມງເມົາກໍອອກ ພໍແມງເມົາບັດນີ້ ໂອ້ຍ ມ່ວນເດ້ ມື້ແລງນີ້ ຈັບອຶ່ງ ໄດ້ຍິນສຽງອຶ່ງອາກໆຢູ່ນີ້ເດ້. ເຮີ້ຍ ຂ້ອຍເຄີຍໄດ້ຍິນສຽງອຶ່ງ ບໍ່ປົກກະຕິເລີຍນະ ຜິດປົກກະຕິເລີຍຕິ. ໂອ້ ພາກັນມາຫາເລາະງົວບໍ່ເຫັນ ຈັກຊິໄປທາງໃດ. ຄັນວ່າອັນມັນບໍ່ເປັນຫຍັງກໍບໍ່ເລາະດອກເນາະ. ນີ້ງົວບັດ ງົວເຖົ້າແລ້ວນະພີ່ນ້ອງ ມັນລົ້ມ ມັນນອນ ນອນແລ້ວມັນລົ້ມລຸກ ລົ້ມແລ້ວລຸກ ລຸກແລ້ວແລ່ນເລີຍ. ໂອ້ ຟ້າຮ້ອງບຶງບັງ ບຶງບັງ. ເຂົາບໍ່ເອົາ ປະເລີຍເນາະ. ຫຶ? ແຖວນີ້ກໍເຫັດຄືຊິອອກຫຼາຍແທ້ເຮີ້ຍ ແຖວນີ້ເນາະ ມີບໍ່ເຈົ້າ? ມັນເປັນໂຄກເປັນປ່ານັ້ນ. ໂອ້ ຢາກກິນໝາກຄໍ້ເດ້. ບໍ່ເປັນເນາະ ບໍ່ເປັນໝາກເນາະ. ຮະ? ເຮີ້ຍ ຍັງບໍ່ໄດ້ເປັນດອກເປັນຫຍັງເຈົ້າ. ຮະ? ເອີ ນີ້ເດ້ນະ ມັນກໍເປັນດອກ ຫາກບໍ່ດົກດອກເບິ່ງ. ເອີ ຍາມນັ້ນຂີ່ລົດຈັກມາເອົານີ້ກະ ໂອ້ ເຫັດເດ້. ມາແມ່ ມາເອົາເຫັດນະ. ຫຶ ສຽງກົບຮ້ອງລະ. ບໍ່ແມ່ນເຫັດບົດ ຈັກເຫັດຄືຫຍັງ ເຫັດຈື່ ແຕ່ວ່າບໍ່ແມ່ນເຫັດບົດ. ສຽງກົບຮ້ອງເດ້ພີ່ນ້ອງ ອົດເອັດ ອົດເອັດ ອົດເອັດເດ້. ເຮົາກໍຊິເລາະເມືອກ່ອນ ບໍ່ເຫັນແລ້ວກໍ ເບິ່ງຈັກໂມງແລ້ວເດ້. ໂອ້ ມັນຊິເຂົ້າບ່າຍໂມງແລ້ວເດ້. ບ່າຍ 1 ບ່າຍ 2 ບ່າຍ 3 ຮອດໄປນັ່ງເຝົ້າຢູ່ພຸ້ນໂລດແຫຼະ. ໂອເຄພີ່ນ້ອງເນາະ ຄລິບນີ້ກໍຊິຈົບກ່ອນ ບໍ່ຄຳກໍໄດ້ ແລ້ວກໍຄືວ່າແຫຼະພີ່ນ້ອງເນາະ ຝາກທາງພໍ່ແມ່ພີ່ນ້ອງ FC ເຂົ້າມາເບິ່ງມາຊົມ ເຂົ້າມາກົດຕິດຕາມຮັບຊົມເບິ່ງນຳກັນ ແລ້ວກໍຄອມເມັນເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ຈຶບໆ ໃຫ້ເຈົ້າ ຊິເຫັນຢູ່ບໍ່ງົວນະ? ໂອ້ ນ້ຳຖືກໂທລະສັບຕອນນະ ເນາະ ແຮງເດ້ ເຄື່ອງດຽວຊ້ຳ. ຕາມລະຫາງົວກໍບໍ່ເຫັນພີ່ນ້ອງເອີຍ. ສຽງຫຍັງເຮີ້ຍ? ໂອ້ ສຽງນ້ຳຕົກໃສ່ຫຼັງຄາລະ. ໂອເຄ ໂອເຄ ພີ່ນ້ອງເອີຍເນາະ ຄລິບໜ້າຄລິບໃນພໍ້ກັນໃໝ່ ຄລິບນີ້ຈົບກ່ອນ ພີ່ນ້ອງເອີຍ ສະບາຍດີ.